ແລ້ວກໍເຫັນດີເປັນເອກະພາບກັບການສະຫຼຸບສັງລວມການຈັດຕັ້ງປະຕິບັດຂອງລັດຖະບານຢູ່ໃນ 6 ເດືອນຕົ້ນປີ. ແຕ່ວ່າຂ້າພະເຈົ້າຢາກຂໍມີຄຳເຫັນແລກປ່ຽນບາງເນື້ອໃນ ກ່ຽວກັບການຈັດຕັ້ງປະຕິບັດຂອງລັດຖະບານນີ້ ທີ່ເຫັນວ່າຍັງມີບັນຫາຄົງຄ້າງທີ່ພວກເຮົາຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດ. ສະນັ້ນ ຂ້າພະເຈົ້ານີ້ຢາກເວົ້າເລື່ອງບັນຫາສອງວາລະແຫ່ງຊາດ. ອັນທີໜຶ່ງ ເວົ້າເລື່ອງການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດຂອງລັດຖະບານເຮົານີ້. ອັນທີສອງ ແມ່ນເວົ້າເລື່ອງບັນຫາຢາເສບຕິດ. ຈາກນັ້ນກໍຊິເວົ້າເລື່ອງວຽກງານສຶກສາສາທາເນາະ. ຈັ່ງຊັ້ນ ເວົ້າເລື່ອງບັນຫາການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດນີ້ ກໍຫຼາຍອັນທີ່ເປັນຜົນເດັ່ນທີ່ລັດຖະບານໄດ້ຈັດຕັ້ງປະຕິບັດ, ໂດຍສະເພາະກໍແມ່ນພະຍາຍາມຄຸມກ່ຽວກັບລາຄາເງິນເຟີ້. ໃນປັດຈຸບັນນີ້ ຄ່າເງິນກີບເຮົານີ້ຄ່ອຍມີລາຄາແຂງຂຶ້ນເນາະ. ອັນທີສອງແມ່ນເວົ້າເລື່ອງບັນຫາການບໍ່ພຽງພໍເລື່ອງບັນຫານ້ຳມັນ, ອັນນີ້ລັດຖະບານກໍພະຍາຍາມຕອບສະໜອງໄດ້. ນອກຈາກນັ້ນກໍຫຼາຍບັນຫາ, ແຕ່ຢູ່ໃນນີ້ບັນຫາທີ່ວ່າມັນມີຄວາມຫຍຸ້ງຍາກ ແລະກໍມີຜົນກະທົບ ກໍຄືບັນດາທ່ານໄດ້ເວົ້າ ການແກ້ໄຂບັນຫາເສດຖະກິດນີ້ ມາເບິ່ງແລ້ວໄລຍະຜ່ານມານີ້ ລັດຖະບານພວກເຮົານີ້ສຸມໃສ່ການແກ້ໄຂບັນຫາເສດຖະກິດ ໂດຍສະເພາະແມ່ນພະຍາຍາມດຶງດູດເອົານັກລົງທຶນຕ່າງປະເທດມາລົງທຶນກ່ຽວກັບການຂຸດຄົ້ນແຮ່ທາດ ເຫັນວ່າກວ້າງຂວາງ. ໃນເມື່ອສະພາບເປັນດັ່ງນັ້ນ ແມ່ນການຄຸ້ມຄອງກ່ຽວກັບການຈັດຕັ້ງປະຕິບັດບັນດາໂຄງການຕ່າງໆນັ້ນ ບໍ່ເຂົ້າສູ່ຕາມສັນຍາ, ບໍ່ຖືກຕ້ອງຕາມກົດໝາຍ. ແລະ ພວກເຮົາໃນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງນີ້ ເບິ່ງສະພາບຄວາມເປັນຈິງໃນປັດຈຸບັນນີ້ ປະຊາຊົນແມ່ນພົບຂໍ້ຫຍຸ້ງຍາກ ເປັນບັນຫາເດືອດຮ້ອນພໍສົມຄວນ ບັນດາທ່ານ. ຢູ່ທຸກກິນຍາກ ປັດຈຸບັນປະຊາຊົນຢູ່ທຸກແນວໃດ? ຢູ່ທຸກຢູ່ບ່ອນວ່າ ດິນທຳການຜະລິດຂອງເຂົານີ້ໝົດ. ດິນທຳການຜະລິດ, ດິນໄຮ່ດິນນາບໍ່ອີ່ຫຍັງ ກໍນັບມື້ນັບໝົດໄປ, ປ່າໄມ້ກໍໝົດ. ອັນນີ້ມັນຖືວ່າເຂົາຢູ່ຍາກ ສະພາບປັດຈຸບັນ. ແລະ ອັນກິນຍາກນີ້ມັນຍາກແນວໃດ? ອັນກິນຍາກນີ້ ປົກກະຕິປະຊາຊົນ ອາຊີບຂອງເຂົາອາໄສທຳມະຊາດເພື່ອລ້ຽງຊີບ, ແຕ່ໃນປັດຈຸບັນນີ້ແມ່ນຜ່ານການຂຸດຄົ້ນແຮ່ທາດນີ້ ບວກນ້ຳວັງປາທີ່ເຂົາເຄີຍອາໄສ ບໍ່ໄດ້ອາໄສ. ປູປາຢູ່ໃນນ້ຳເສຍຫາຍໄປໝົດ, ນ້ຳຂຸ່ນຕະຫຼອດ. ແລະ ຢູ່ໃນນີ້ນີ້ ນ້ຳນີ້ໄປຊື້ນາ ເຂົ້າກໍຕາຍ. ແລະ ຈາກນັ້ນນີ້ ປະຊາຊົນຜູ້ທີ່ສຸຂະພາບອ່ອນເພຍ ເກີດເປັນເປື່ອຍເປັນຕຸ່ມຂຶ້ນມາ, ເຂົາຍັງໂທມາຄູ່ມື້ນີ້ ບັນດາທ່ານ. ອັນນີ້ແມ່ນບັນຫາທີ່ວ່າ ຈຸດປະສົງຂອງລັດຖະບານແຕ່ເຮົານີ້ກໍຄິດວ່າ ພວກເຮົາຊິພະຍາຍາມແກ້ໄຂເລື່ອງບັນຫາໜີ້ສິນ, ແກ້ໄຂຄວາມຫຍຸ້ງຍາກຂອງເຮົາ, ແຕ່ສຸດທ້າຍໄປມາເຮົາພັດພົບເລື່ອງບັນຫາເດືອດຮ້ອນໃຫ້ປະຊາຊົນ. ອັນນີ້ຂ້າພະເຈົ້າຄິດວ່າ ທາງທີ່ດີ ພວກເຮົາກໍເຄີຍມີຄຳເຫັນມາແຕ່ດົນແລ້ວ. ກອງປະຊຸມສະໄໝສາມັນແຕ່ລະຄັ້ງ ສະມາຊິກສະພາພວກເຮົານີ້ກໍພະຍາຍາມເອົາບັນຫາທ້ອງຖິ່ນສະເໜີຕໍ່ລັດຖະບານ. ແຕ່ວ່າຜ່ານການຈັດຕັ້ງປະຕິບັດນີ້ ຜົນຂອງການແກ້ໄຂນີ້ບໍ່ຄ່ອຍໄດ້ດີເທົ່າທີ່ຄວນ. ແລະ ຢູ່ໃນນີ້ລັດຖະບານກໍເປັນຫ່ວງ, ໃນເມື່ອທີ່ລັດຖະບານກໍໄປກວດເຫັນ, ສະພາພວກເຮົາກໍໄດ້ປະກອບຄວາມເຫັນ, ລັດຖະບານກໍແຕ່ງຕັ້ງຄະນະລົງຕິດຕາມກວດກາ, ອອກຄຳສັ່ງ, ອອກນິຕິກຳເດັດຂາດ ຕ້ອງໂຈະ ຫຼືວ່າຍົກເລີກ ຫຼືບັນດາໂຄງການທີ່ມັນມີຜົນກະທົບ. ແຕ່ວ່າຕົວຈິງນີ້ມັນ ນິຕິກຳນີ້ໄດ້ກຳນົດ, ແຕ່ວ່າພຶດຕິກຳຕົວຈິງນີ້ບໍ່ເຊົາ, ຍັງເຮັດເຖິງປັດຈຸບັນນີ້, ຍັງຂະຫຍາຍຕື່ມອີກ. ອັນນີ້ເປັນບັນຫາ. ຈັ່ງຊັ້ນ ອັນນີ້ກໍໄດ້ຍິນຄຳເຫັນຂອງປະທານມື້ເຊົ້ານີ້, ຈິດໃຈຂອງປະຊາຊົນນີ້ ຂໍໃຫ້ລັດຖະບານນີ້ເຫັນວ່າມັນແນວນີ້ແລ້ວໃຫ້ຢຸດເຊົາ, ຈິດໃຈເຂົາຢາກເຊັ່ນນັ້ນນະ. ແລ້ວຢາກໃຫ້ລັດຖະບານນີ້ຫັນໄປຊອກຂຸດຄົ້ນແຫຼ່ງລາຍຮັບ, ສິ່ງທີ່ມັນບໍ່ມີຜົນກະທົບຕໍ່ຊີວິດການເປັນຢູ່ນີ້ຂອງປະຊາຊົນ. ເພາະວ່າບັນຫາທີ່ເຮົາຊິໄດ້ຫັ້ນ ມັນໜ້ອຍກວ່າບັນຫາທີ່ເສຍຫາຍ, ໜ້ອຍກວ່າບັນຫາທີ່ເສຍຫາຍ. ດຽວນີ້ນີ້ ໂຮ ວກເຮົາຫວັງວ່າຢູ່ໃນກົດໝາຍນີ້ວ່າຂຸດຄົ້ນແລ້ວ ໃຫ້ບໍລິສັດ ຫຼືວ່າຜູ້ລົງທຶນຕ້ອງໄດ້ຖົມຄືນໝົດ ປັບໜ້າດິນໃຫ້ປະຊາຊົນ, ແຕ່ວ່າດິນນີ້ມັນເສຍຫາຍໄປໝົດເດ້. ມັນໄຫຼລົງມາສູ່ຫ້ວຍສູ່ຮ່ອງ, ມັນບໍ່ມີແລ້ວ ຈະເອົາດິນໃສມາຖົມ? ໂຕນີ້ອັນເປັນບັນຫາທີ່ວ່າມັນເປັນໄປບໍ່ໄດ້. ອັນນີ້ກໍຢາກມີຄຳເຫັນຕໍ່ລັດຖະບານ. ແລະ ບັນຫາທີສອງນີ້ ກ່ຽວກັບເລື່ອງບັນຫາເສບຕິດ. ເສບຕິດນີ້ກໍເປັນບັນຫາໜຶ່ງທີ່ມີຜົນກະທົບຕໍ່ການພັດທະນາເສດຖະກິດສັງຄົມ. ແຕ່ໃນໄລຍະຜ່ານມານີ້ ພວກເຮົາກໍ ລັດຖະບານກໍພະຍາຍາມຊີ້ນຳນຳພາພາກສ່ວນກ່ຽວຂ້ອງນີ້ ຈັດຕັ້ງປະຕິບັດກ່ຽວກັບການແກ້ໄຂບັນຫາເສບຕິດ. ແຕ່ວ່າພວກເຮົາເຄີຍປະກອບຄຳເຫັນວ່າ ການແກ້ໄຂບັນຫາເສບຕິດນີ້ ຜ່ານມານີ້ສ່ວນຫຼາຍແມ່ນເຮົາແກ້ປາກົດການ. ແຕ່ອັນເປັນພື້ນຖານທີ່ວ່າເຮົາຊິແກ້ແບບຍາວນານນີ້ ເຮົາຍັງເຮັດບໍ່ໄດ້, ໂດຍສະເພາະແມ່ນສູນບຳບັດ ຍັງຢູ່ໃນລະດັບເກົ່າ, ຍັງບໍ່ທັນເພີ່ມ. ດຽວນີ້ປະຊາຊົນຢາກເອົາຜູ້ທີ່ເສບຕິດນັ້ນໄປຝາກເພື່ອບຳບັດ, ແຕ່ເຈົ້າໜ້າທີ່ກໍບໍ່ຮັບ ເພາະວ່າມັນເຕັມແລ້ວສູນນັ້ນນະ. ໃນເມື່ອບໍ່ໄດ້ບຳບັດແນວນັ້ນແລ້ວ ເຂົາກໍປະຢູ່ເຮືອນເຂົາຄືເກົ່າ, ກໍຍັງເສບຄືເກົ່າ. ດີບໍ່ດີ ບາງຄອບຄົວນີ້ ເພື່ອໃຫ້ມັນສະຫງົບ ໃຫ້ເຂົາກິນຊະ. ຄັນບໍ່ໃຫ້ເຂົາກິນນີ້ ກໍບໍ່ຮູ້ວ່າເຂົາຊິເຮັດແນວໃດເດ້. ພວກເຮົາກໍຮັບຮູ້ແຫຼະ ເລື່ອງບັນຫາເສບຕິດເນາະ, ມັນປວດ ມັນບໍ່ໄດ້ແມ່ນມະນຸດຄົນແລ້ວເດ້. ຈັ່ງຊັ້ນໃຫ້ມັນກິນນີ້ ມັນກໍຢູ່ດີ. ມັນລະເປັນແນວນັ້ນ ອັນເຮົາແກ້ໄຂຄູ່ມື້ນີ້ນະ ພວກທ່ານ. ຈັ່ງຊັ້ນ ອັນນີ້ກໍຢາກສະເໜີໃຫ້ລັດຖະບານຕ້ອງຕັດສິນໃຈ, ຕັດສິນໃຈ. ຄັນມັນແຂງຮ້ອນ ມັນຫຍຸ້ງຍາກຕໍ່ການພັດທະນາ ຄວນຕັດສິນໃຈຊະ ອັນນີ້ນະ. ເຮົາຊິເຮັດວິທີໃດ? ດຽວນີ້ໃຫ້ທ້ອງຖິ່ນເຂົາບຳບັດເອງ ຄືເມືອງຫົວເມືອງແຕ່ກີ້ນີ້ ແຕ່ລະບ້ານນີ້ມີຄອກຂັງ. ແຕ່ວ່າດຽວນີ້ນີ້ມັນບໍ່ມີໃຜຊິໄປຍາມ, ເພາະວ່ານະໂຍບາຍຈະໃຫ້ກອງຫຼອນຕຳຫຼວດໄປຍາມນັ້ນບໍ່ມີ, ນະໂຍບາຍຈະປິ່ນປົວອັນຜູ້ທີ່ເອົາມາບຳບັດຫັ້ນກໍບໍ່ມີຢາ. ອະນຸຍາດໂທດ ແລ້ວມັນໄປບຳບັດນີ້ບໍ່ແມ່ນທຳມະດາເດ້, ມັນບໍ່ໄດ້ກິນແລ້ວມັນພະຍາດຖອກທ້ອງອີ່ຫຍັງເກີດຂຶ້ນໃດ໋. ອັນນີ້ມັນເປັນແນວນັ້ນ ບັນດາທ່ານ. ອັນນີ້ຢາກສະເໜີລັດຖະບານເນາະ, ຢາກໃຫ້ຕັດສິນໃຈຊະ ອັນນີ້ນະເນາະ, ຢາກໃຫ້ຕັດສິນໃຈ. ລອງເຮັດແນວໃດ? ໃຫ້ປະຊາຊົນມີສ່ວນຮ່ວມບໍ່? ງົບປະມານນີ້ ລັດນີ້ເອົາສອງສ່ວນນະ ໃຫ້ປະຊາຊົນສ່ວນໜຶ່ງບໍ່? ເຊິ່ງຊິໄດ້ ບັນດາທ່ານ. ແລ້ວຖັດຈາກນັ້ນ ກ່ຽວກັບເບິ່ງວຽກງານສຶກສາ. ວຽກງານສຶກສານີ້ກໍເປັນວຽກງານທີ່ຈຳເປັນທີ່ສຸດ ກ່ຽວກັບເລື່ອງບັນຫາຊັບພະຍາກອນມະນຸດ. ແຕ່ເຮົາເຄີຍເວົ້າ ການສຶກສານີ້ບໍ່ໄດ້ຄຸນນະພາບ ຍ້ອນວ່າຄູເຮົາໜ້ອຍ, ຄູຜູ້ໜຶ່ງສອນຫຼາຍຫ້ອງ. ເຮັດໃຫ້ຄຸນນະພາບນີ້ບໍ່ພຽງພໍ. ແລ້ວບາງໂຮງຮຽນນີ້ ນາຍຄູກໍຂາດໆເຂີນໆ, ນັກຮຽນກໍປະລະການຮຽນ, ປະການຮຽນ, ບໍ່ເຂົ້າຮຽນ, ນັບມື້ເພີ່ມຂຶ້ນ. ແຕ່ວ່າເຮົາຊິແກ້ເລື່ອງບັນຫາໂກຕາຄູນີ້ກໍຍັງ ເປັນຫຍັງ? ແລ້ວດຽວນີ້ລັດຖະບານມີນະໂຍບາຍແລ້ວ ບໍ່ມີໂກຕາ, ແຕ່ວ່າພະຍາຍາມໃຫ້ອັນນ່າ ຄູອາສາສະໝັກເປັນພະລາກອນ. ແຕ່ກໍຍັງບໍ່ພຽງພໍ. ຕົວຢ່າງຄືແຂວງຫົວພັນໄທເຮົານີ້ ດຽວນີ້ຕົວເລກຄູນີ້ມີ 4,773 ຄົນ ແລະ ດຽວນີ້ນີ້ແມ່ນອອກແລ້ວນີ້ 143 ຄົນ ອອກບຳນານ, ເສຍຊີວິດ, ອອກອຸດໜູນ, ແຕ່ວ່າໂກຕາບໍ່ມີ. 4,000 ກວ່ານີ້ກໍຍັງບໍ່ພໍຢູ່ແລ້ວ, ພັດອອກອີກຊະ 100 ປາຍ. ເອົ້າ ເຮົາຊິເຮັດແນວໃດຄຸນນະພາບຈະໃຫ້ມັນໄດ້ກ່ຽວກັບວຽກງານສຶກສານີ້? ອັນນີ້ກໍຢາກໃຫ້ລັດຖະບານນີ້ລອງຕັ້ງບັນຫາເບິ່ງ. ຂົງເຂດອື່ນນີ້ບໍ່ເວົ້າຊະ, ເອົາຂົງເຂດສຶກສາສາທານີ້ໃຫ້ມັນພຽງພໍ. ສຸກສາລານີ້ ສາທານີ້ກໍຢາກຄຽງຄູ່ກັບອັນນ່າ ສຶກສາເດ້ ກ່ຽວກັບເລື່ອງບັນຫາໂກຕານີ້. ດຽວນີ້ແພດຢູ່ໃນຂັ້ນສຸກສາລານີ້ ຫຼາຍສຸກສາລາມີແຕ່ຜູ້ດຽວ. ແລະ ການບໍລິການປະຊາຊົນນີ້ມີເທົ່າເຈັດແປດບ້ານຂຶ້ນກັບ. ເອົາເຮັດແນວໃດ? ມາບວກໃສ່ອັນນ່າ ກ່ຽວກັບອຸປະກອນການແພດນີ້ກໍບໍ່ພຽງພໍ, ຢາກໍບໍ່ພຽງພໍ. ພວກທ່ານ, ພວກເຮົາກໍເຄີຍມີຄຳເຫັນມາຫຼາຍແລ້ວເນາະ. ດຽວນີ້ປະຊາຊົນນີ້ ອັນຄຳເວົ້າທີ່ວ່າຜູ້ຮັ່ງບໍ່ໄດ້ເຂົ້າຄຸກ, ຜູ້ທຸກບໍ່ໄດ້ເຂົ້າໂຮງໝໍນີ້ຢາກປິດໄປແລ້ວ. ແຕ່ວ່າດຽວນີ້ເລີ່ມມີແລ້ວໃດ໋. ມີຍ້ອນວ່າມາເຂົ້າໂຮງໝໍມັນບໍ່ມີຢາໃຫ້ ນີ້ ບໍ່ມີຢາ. ບັດນີ້ໄປຊອກຊື້ທາງນອກນີ້ ຄົນທຸກເຂົາບໍ່ມີເງິນນີ້ ເຂົາບໍ່ມາ. ເຈັບມາແລ້ວກໍເອົາຕົວໝູຕົວໄກ່ເຊັນຢູ່ນັ້ນແຫຼະ. ໂຊກດີນະກໍດີ, ຄັນໂຊກບໍ່ດີນະກໍເສຍໄປກໍບໍ່ຮູ້. ອັນນີ້ມັນລະເປັນແນວນັ້ນດຽວນີ້ ບັນດາທ່ານ. ອັນນີ້ກໍຢາກສະເໜີໃຫ້ລັດຖະບານນີ້ ຢາກໃຫ້ພະຍາຍາມໃນ ແຜນຢູ່ໃນ 6 ເດືອນທ້າຍປີນີ້ ຢາກໃຫ້ລັດຖະບານມາເລັ່ງໃສ່ວຽກໂຕໃດທີ່ມັນເຄັ່ງຮ້ອນທີ່ຈະຕ້ອງໄດ້ແກ້, ບໍ່ແກ້ໄດ້ຫຼາຍຄືແກ້ໄດ້ໜ້ອຍ. ກໍຢາກໃຫ້ລັດຖະບານອັນນັ້ນ, ແຕ່ວ່າມາເບິ່ງແລ້ວແຜນເຮົານີ້ກໍຍັງລັກສະນະລວມໆໃນບັນດາທ່ານ, ລະບໍ່ມີອັນໃດ ຕົວຢ່າງເສບຕິດນີ້ ໜຶ່ງ ຊິເຮັດອັນນີ້, ສອງ ຈະເຮັດອັນນີ້, ດຽວນີ້ນີ້ຕ້ອງໃຫ້ໄດ້. ຈາກນັ້ນວຽກງານສຶກສານີ້ ແກ້ໄຂເລື່ອງບັນຫາຄູບໍ່ພຽງພໍນີ້ ຊິເຮັດແນວໃດດຽວນີ້? ດຽວນີ້ນີ້ເຮົາເວົ້າເລື່ອງບັນຫາເອົາຄູອາສາສະໝັກເປັນພະລາກອນນີ້ ກໍຢາກໃຫ້ລັດຖະບານນີ້ປະເມີນເບິ່ງ, ບໍ່ພາວເອົາຫຼາຍ ເອົາໜ້ອຍ ແລ້ວປະເມີນເບິ່ງດູ. ເພາະມັນບໍ່ມີບຳນານເດ້, ບໍ່ໄດ້ຮັບບຳນານບຳເໜັດເດ້. ມັນຊິເຮັດແທ້ບໍ່ ເຮັດໃຫ້ພາກລັດເຮົານີ້? ນີ້ ຄັນບໍ່ຊັ້ນເສຍເງິນລະ. ກໍຢາກໃຫ້ມີການປະເມີນຊະກ່ອນ. ມັນລະເປັນອັນນັ້ນ. ອັນນີ້ຢາກສະເໜີນຳລັດຖະບານວ່າ ສ່ວນວຽກງານອື່ນນີ້ກໍເຫັນດີເປັນເອກະພາບຕາມການລາຍງານຂອງລັດຖະບານ. ຈັ່ງຊັ້ນ ຂ້າພະເຈົ້າຂໍມີຄຳເຫັນແລກປ່ຽນບົດຮຽນນຳທາງລັດຖະບານ. ມາຮອດນີ້ກໍສິ້ນສຸດ. ຂໍຂອບໃຈທ່ານປະທານ.